ໄລຍະນີ້ມາທີ່ຂ່າວ ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບຄະນະຜູ້ແທນຂັ້ນສູງກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍເຂົ້າຢ້ຽມຄຳນັບ. ພາຍຫຼັງສຳເລັດການເຂົ້າຮ່ວມກອງປະຊຸມວ່າດ້ວຍການຮ່ວມມືສອງຝ່າຍປະຈຳປີ 2025 ລະຫວ່າງກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ ທີ່ໄດ້ຈັດຂຶ້ນໃນວັນທີ 25 ມີນາ 2025 ທີ່ກະຊວງປ້ອງກັນຄວາມສະຫງົບ. ຄະນະຜູ້ແທນຂັ້ນສູງກະຊວງພາຍໃນກຳປູເຈຍ ນຳໂດຍ ອະພິສັນຕິບັນດິດ ຊໍ ສຸຂາ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງພາຍໃນກຳປູເຈຍ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມຄຳນັບທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານ ອະພິສັນຕິບັນດິດ ຊໍ ສຸຂາ ໄດ້ລາຍງານກ່ຽວກັບການມາເຮັດວຽກຮ່ວມກັບກະຊວງປ້ອງກັນຄວາມສະຫງົບຂອງລາວໃນຄັ້ງນີ້ ເພື່ອທົບທວນຄືນການຈັດຕັ້ງປະຕິບັດການຮ່ວມມືປະຈຳປີ 2024 ພ້ອມທັງແລກປ່ຽນບົດຮຽນກົມວິຊາສະເພາະໃນຂົງເຂດວຽກງານຕຳຫຼວດກວດຄົນເຂົ້າອອກເມືອງ, ການຮ່ວມມືຊ່ວຍເຫຼືອຄົນກຳປູເຈຍທີ່ຖືກຫຼອກລວງໄປເຮັດວຽກຢູ່ເຂດເສດຖະກິດພິເສດສາມຫຼ່ຽມຄຳ ແຂວງບໍ່ແກ້ວ, ການມອບຮັບລົດທີ່ຖືກລັກມາແຕ່ກຳປູເຈຍ ມອບໃຫ້ເຈົ້າຂອງເດີມ. ນອກນັ້ນ, ທັງສອງຝ່າຍຍັງໄດ້ຮ່ວມມືສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ ແລະ ອາຊຽນ ເພື່ອຍາດແຍ່ງຜົນປະໂຫຍດມາສູ່ປະຊາຊົນສອງຊາດ ກຳປູເຈຍ-ລາວ. ໂອກາດນີ້ ທ່ານ ສອນໄຊ ສີພັນດອນ ໄດ້ກ່າວສະແດງຄວາມຕ້ອນຮັບຢ່າງອົບອຸ່ນຕໍ່ຄະນະຜູ້ແທນຂັ້ນສູງກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ ໃນໂອກາດທີ່ຄະນະດັ່ງກ່າວໄດ້ເດີນທາງມາເຮັດວຽກຢູ່ ສປປ ລາວ, ໂດຍສະເພາະແມ່ນການເຮັດວຽກໃນຂົງເຂດວຽກງານປ້ອງກັນຄວາມສະຫງົບກັບກະຊວງປ້ອງກັນຄວາມສະຫງົບຂອງລາວ ແລະ ໄດ້ດຳເນີນກອງປະຊຸມປຶກສາຫາລືວຽກງານຮ່ວມກັນຢ່າງມີຜົນສຳເລັດ ແລະ ອວຍພອນໃຫ້ຄະນະຜູ້ແທນຂັ້ນສູງກະຊວງພາຍໃນກຳປູເຈຍ ເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ.